ທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ລົງຢ້ຽມຢາມພົບປະໂອ້ລົມພະນັກງານຫຼັກແຫຼ່ງເມືອງເຊໂປນ. ດ້ວຍຄວາມເປັນຫ່ວງເປັນໃຍຂອງພາກລັດຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ, ໂດຍສະເພາະຂົງເຂດຫ່າງໄກສອກຫຼີກ ແລະ ທຸລະກັນດານ. ດັ່ງນັ້ນ, ໃນວັນທີ 27 ມີນາທີ່ຜ່ານມາ, ທີ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ, ທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ ພ້ອມຄະນະການນຳເມືອງ ໄດ້ຕ້ອນຮັບທີມງານທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ດ້ວຍໄມຕີອັນອົບອຸ່ນ. ຈາກນັ້ນ, ທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ ກໍໄດ້ຂຶ້ນລາຍງານສະພາບລວມໂດຍຫຍໍ້ ໃນໄລຍະຜ່ານມາ, ຄະນະພັກ, ຄະນະປົກຄອງເມືອງ ໄດ້ເອົາໃຈໃສ່ຈັດຕັ້ງປະຕິບັດທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາ, ເປັນເຈົ້າການຊີ້ນຳນຳພາຄົ້ນຄວ້າ, ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ມະຕິ, ຄຳສັ່ງຕ່າງໆຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງແຂວງ ແລະ ມະຕິກອງປະຊຸມໃຫຍ່ຂອງອົງຄະນະພັກຂັ້ນຂອງຕົນ, ໂດຍຫັນເປັນແຜນການ, ໂຄງການລະອຽດໃນແຕ່ລະຂົງເຂດວຽກງານ, ພ້ອມທັງຊີ້ນຳນຳພາຈັດຕັ້ງປະຕິບັດ ມີຜົນສຳເລັດຫຼາຍດ້ານ. ອັນຜົນເດັ່ນແມ່ນການປະຕິບັດມະຕິ 3 ຂອງກົມການເມືອງສູນກາງພັກ ວ່າດ້ວຍວຽກງານສາມສ້າງ, ເຊິ່ງເມືອງເຊໂປນພວກເຮົາກໍແມ່ນໜຶ່ງໃນສາມເມືອງຂອງແຂວງ ໄດ້ຫັນເອົາພະນັກງານລົງນຳພາເຮັດທົດລອງຢູ່ສາມບ້ານເປົ້າໝາຍຄື ບ້ານໂພໄຊ, ລາດຫໍ້ ແລະ ດົງສະຫວັນ ແລະ ໃນປີນີ້ໄດ້ກຳນົດເອົາສາມບ້ານທົດລອງສາມສ້າງເຂົ້າຕື່ມ ມີບ້ານແດນສະຫວັນ, ບ້ານຫ້ວຍສານ ແລະ ບ້ານໂພນໄຮ. ພ້ອມນັ້ນກໍສືບຕໍ່ນຳພາຊຸກຍູ້ການກໍ່ສ້າງການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າຢູ່ແຕ່ລະບ້ານຫຼຸດລົງ. ມາຮອດປັດຈຸບັນທົ່ວເມືອງມີບ້ານພົ້ນທຸກຈຳນວນ 49 ບ້ານ ເທົ່າ 55.6 ສ່ວນຮ້ອຍ ແລະ ບ້ານຍັງທຸກຍາກ 39 ບ້ານ ເທົ່າ 44.32 ສ່ວນຮ້ອຍ, ຄົວເຮືອນຍັງທຸກຍາກ 3,490 ຄົວເຮືອນ ເທົ່າ 38.47 ສ່ວນຮ້ອຍຂອງຄົວເຮືອນທົ່ວເມືອງ. ປະກາດຮັບຮອງເປັນບ້ານພັດທະນາແລ້ວຫົກບ້ານ ເທົ່າ 6.81 ສ່ວນຮ້ອຍ, ຄອບຄົວພັດທະນາແລ້ວ 1,841 ຄອບຄົວ ເທົ່າ 16.70 ສ່ວນຮ້ອຍ ແລະ ໃນປີ 2015 ຫາ 2016 ໄດ້ປະກາດສ້າງບ້ານພັດທະນາຕື່ມ 12 ບ້ານເປົ້າໝາຍ. ນອກນັ້ນຍັງໄດ້ປະກາດເປັນບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ປອດຢາເສບຕິດ, ແມ່ຍິງສາມດີ, ສອງດີຫ້າເປັນເຈົ້າ, ຊາວໜຸ່ມສີ່ບຸກ ແລະ ບ້ານວັດທະນະທຳ. ຫຼັງຈາກນັ້ນ, ທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ກຽດຂຶ້ນໂອ້ລົມ, ຊຶ່ງກ່ອນອື່ນທ່ານໄດ້ກ່າວຄຳຍ້ອງຍໍ ແລະ ຊົມເຊີຍຕໍ່ຜົນງານໃນໄລຍະຜ່ານມາທີ່ຍາດມາໄດ້ ແລະ ຮຽກຮ້ອງມາຍັງຄະນະການນຳ, ຫົວໜ້າຄະນະຫ້ອງການ, ພະນັກງານປະຕິວັດອາວຸໂສບຳນານ ຈົ່ງພ້ອມກັນເອົາໃຈໃສ່ ແລະ ເປັນເຈົ້າການໃນການບູລະນະ ປົກປັກຮັກສາຫໍອະນຸສອນສະຖານທ່ານ ມາ ໄຂຄຳພິທູນ ພະນັກງານປະຕິວັດອາວຸໂສບຳນານທີ່ມີຄຸນງາມຄວາມດີຕໍ່ປະເທດຊາດ ຢູ່ບ້ານຜາບາງ ເມືອງເຊໂປນ ແຂວງສະຫວັນນະເຂດ, ເອົາໃຈໃສ່ເຕົ້າໂຮມຄວາມສາມັກຄີບັນດາເຜົ່າຕ່າງໆພາຍໃນເມືອງ, ໂດຍສະເພາະເຜົ່າຕີ, ມັງກອງ, ຜູ້ໄທ ແລະ ເຜົ່າລາວ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ຍຶດໝັ້ນການນຳພາຂອງພັກ, ແກ້ໄຂປາກົດການຫຍໍ້ທໍ້ສັງຄົມ, ມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ຊຸກຍູ້ ແລະ ສົ່ງເສີມປະຊາຊົນທຳການຜະລິດໃຫ້ກາຍເປັນສິນຄ້າ, ຫຼຸດພົ້ນອອກຈາກຄວາມທຸກຍາກແຕ່ນີ້ຫາປີ 2020 ໂດຍພື້ນ